ລະທຸກຄົນ ຄລິບນີ້ກໍຄືຢູ່ທີ່ບ້ານຊາຍຟ້າຄືເກົ່າຄືເດີມເດີພີ່ນ້ອງເດີເນາະ. ເພີ່ມເຕີມກໍຈັກເພິ່ນຊິພາໄປໃສແລ້ວ ເຫັນເພິ່ນຈົ່ມອຸ້ມໆຢູ່ຜູ້ດຽວຢູ່. ທີ່ຮູ້ສຶກວ່າມາບ້ານນ້ອງຊາຍຟ້າຄັ້ງນີ້ນີ້ ໃກ້ຊິຮອດສົງການແລ້ວ ພໍ່ແມ່ພີ່ນ້ອງເອີຍ. ນ້ອງຊາຍຟ້າ FC ເຈົ້າຫຼາຍແຮງ ເບິ່ງຄລິບອ້າຍເອົາລົງໄປຢູ່ໃນຊ່ອງຢູທູບບ່າວບາງແຊນແນວນີ້ ຫຼາຍແຮງ ນ້ອງຊາຍຟ້າເອີຍ. ໃກ້ຊິຮອດສົງການແລ້ວ ເຈົ້າມີຫຍັງແດ່ໃຫ້ FC ປ້າລຸງ ພໍ່ແມ່ພີ່ນ້ອງ ອວຍໄຊໃຫ້ພອນ ສະບາຍດີປີໃໝ່ເພິ່ນດູ ເປັນຢູ່ບໍ່? ສະຫວັດດີປີໃໝ່ຄັບຜົມ ລອງເວົ້າເບິ່ງດູ ເອົາ ສະຫວັດດີ ສະຫວັດດີປີໃໝ່ ລອງດູ. ບໍ່ເປັນ. ເອົາ ນີ້ເວົ້ານຳອ້າຍນີ້ ເວົ້າດູ ເວົ້າກ່ອນ. ເອົາ ນັ້ນໆ ເອົາ ເວົ້າ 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 ສະຫວັດດີປີໃໝ່. ເວົ້າ ອ້າຍເໝີເດ້. ບໍ່ເປັນ. ເອົ້າ ເຮັດແລ້ວຊິວ່າມີເປັນເນາະ ແລ້ວເພິ່ນລະຊິມານຳບັດນີ້. ເອົ້າ ສະຫວັດດີປີໃໝ່ວ່າຊີ້ ເພາະວ່າໃກ້ຊິຮອດປີໃໝ່ແລ້ວເດ້. ກະໃຫ້ຢູ່ດີມີແຮງເດີ ພໍ່ແມ່ພີ່ນ້ອງເດີ ປີໃໝ່ກະໄດ້ ຊາຍຟ້າມີອວຍພອນ ກະບ່າວບາງນັ້ນແຫຼະຊິອວຍພອນໃຫ້ເນາະ. ໃຫ້ທຸກຄົນມີແຕ່ຄວາມໂຊກດີ ພໍ່ແມ່ພີ່ນ້ອງເອີຍເນາະ. ປີໃໝ່ກະສິ່ງທີ່ມັນບໍ່ດີກະຂໍໃຫ້ໄປນຳປີເກົ່າເນາະ. ປີໃໝ່ນີ້ກໍຄືຊິບໍ່ໄດ້ມາຫາຊາຍຟ້າອີກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ກະຊິມາຫາແຕ່ປີເກົ່ານີ້ແຫຼະເນາະ. ປີໃໝ່ກະບໍ່ຮູ້ຊິຕົກໄປທາງໃດເນາະ. ໃຫ້ຊາຍຟ້າອວຍພອນໃຫ້ກະບໍ່ອວຍພອນຊ້ຳ. ເຮົາກໍຊິໄປ ໄປໃສ? ນຳໝໍເດືອນ. ຮະ? ນຳໝໍເດືອນ. ເຈົ້າອວຍໄຊໃຫ້ພອນ FC ກ່ອນ ຂ້ອຍຈັ່ງຊິມາຫາເຈົ້າ. ເຮົາຊິນຳໝໍເດືອນ. ບໍ່ ຂ້ອຍປົບເຈົ້າອີກ. ເອົ້າ ຂ້ອຍປົບເລີຍເລີຍ. ເຈົ້າຊິປົບໄປໃສ ຄື 50. ອວຍພອນເດີ FC ກ່ອນ. ເຈົ້າຖືເຄື່ອງໄປສອງຊຸດ. ອວຍພອນແບບເຈົ້າອວຍພອນນະ. ເອົາລອງເບິ່ງ ເຈົ້າອັນນັ້ນເຈົ້າອວຍພອນຄັກໆ ອວຍພອນມ່ວນ. ຂ້ອຍຈະພັງເຈົ້າອີກ ຂ້ອຍໄມ່ໄດ້ພັງແຕ່ດົນນະ. ເອົາ ອວຍພອນໃຫ້ພັງນີ້. ເກົ່າ. ເອີ ເວົ້າເດີ. ບໍ່ມີເຢີ ອວຍພອນກ່ອນ ອວຍພອນກ່ອນ ຍັງເອົາ ບໍ່ ຮະ ສະບາຍດີປີໃໝ່ FC ກ່ອນ. ບໍ່ ສະບາຍດີປີໃໝ່. ເຈົ້າ. ປີໃໝ່ກະສົງການ. ສະບາຍດີເດີປີໃໝ່ FC. ນີ້ ສະບາຍດີເດີປີໃໝ່ FC ຢູ່ດີມີແຮງເນາະ ນ້ອງສາຍຟ້າເນາະ. ນ້ອງສາຍຟ້າເດ້ ຊິໄປຫຼິ້ນໃສລະປີໃໝ່ນີ້? ນຳໝໍເດືອນບໍ່? ເຈົ້າຫັ້ນຊິໄປຫຼິ້ນໃສ ຊິນຳໝໍເດືອນ? ນຳໝໍເດືອນ. ໝໍເດືອນໃສ? ໝໍເດືອນຜູ້ສາວ. ເຈົ້າ. ຮະ ແມ່ນບໍ່? ມັນມີຜູ້ສາວແລ້ວມີຈັກແນວ ໂອ້ຍ ສາຍຟ້າ ມັນມີຜູ້ສາວແລ້ວມີຈັກ. ໄດ້ຍິນຕັ້ງແຕ່ເພິ່ນເວົ້າມາອາພຸ້ນແຫຼະນີ້ ຕັ້ງແຕ່ມາອາວ່າຊິນຳຮອດເຮືອນ ນຳຮອດເຮືອນ ສົງໄສແຫຼະ. ແມ່ກໍຢູ່ບ້ານນ້ອງກໍຢູ່ນາ. ຮະ? ເພື່ອນກໍຢູ່ບ້ານນ້ອງຢູ່ນາ. ໂອ້ ຮະ ເວົ້າໃໝ່ດູ. ເພື່ອນກໍໄປຫຼິ້ນບ້ານພໍ່ຊ່າງ. ເວົ້າອັນກີ້ໜຶ່ງນີ້ນະ ລົດອີ່ຫຍັງນີ້ແຫຼະ. ວ່າເພື່ອນກັບບ້ານນ້ອງລົດຈະນາ ແຕ່ບ້ານພໍ່ຊ່າງຢູ່ນຳກັນ. ໂອ້ ບ້ານນ້ອງລົດຈະນາບໍ່? ເອີຍ ອີ່ຫຍັງຄືຍິ້ມແນວນັ້ນ? ນ້ອງລົດຈະນາກັບນ້ອງລົດຈະນາ ບໍ່ແມ່ນຊິຍິ້ມວ່າຊັ້ນ. ເຈົ້າເຄີຍໄປຫຼິ້ນນຳເພິ່ນບໍ່ ນ້ອງລົດຈະນາ? ບໍ່ເຫຼືອ. ໄປຫຼິ້ນແລ້ວບໍ່? ໄປຖືກແລ່ນໄລ່ເດ້ເຮົາ. ເຮັດໃດຄືວ່າແລ່ນໄລ່? ເພິ່ນແລ່ນໄລ່ເຮົາ. ເອີ ແບບຫຼິ້ນນຳກັນນະບໍ່? ປ້າ ເຂົາມາແຕ່ກຸງເທບ ສາຍຟ້າ. ເອີ ໂອ້ ໄປຫຼິ້ນບ້ານນ້ອງລົດຈະນາເນາະ. ມ່ວນຢູ່ບໍ່? ມ່ວນປານໃດ. ຄືວ່າແຫຼະ ໄດ້ໝູ່ຫຼິ້ນເນາະ ມັນກະມ່ວນແຫຼະເດັກນ້ອຍເນາະ. ຈັກຄົນໄດ້ໝູ່ຢູ່ຫັ້ນ? ບໍ່ຫຼາຍ. ຫຼາຍບໍ່? ເຂົາກໍຫຼິ້ນນຳເຈົ້າດີຢູ່ບໍ່? ຈັກມື້ໄດ້ໄປຫຼິ້ນຢູ່ຫັ້ນ? ສາມມື້. ເອີ ໄປແລ້ວເພິ່ນມາເອົາຢູ່ເຮືອນພໍ່ຊ່າງ ແລ້ວກໍຍ່າງເຂົ້າໄປພຸ້ນ. ຂີ່ລົດບໍ່? ລົ້ມ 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 ລົ້ມ. ໄປຊະ ຄັນຊັ້ນກໍເຮົາກໍໄປຫາເລາະເບິ່ງໜໍ່ໄມ້ປະ. ເຈົ້າເຫັນບໍ່ຕອນອ້າຍສົ່ງຄລິບໃຫ້ເບິ່ງຕອນນັ້ນນະ? ຂ້ອຍວ່າແຖວບ້ານເຈົ້ານີ້ຊິມີໜໍ່ໄມ້ຫຼາຍເດ້ສາຍຟ້າ. ນີ້ໆໆ ກໍນີ້ສາຍຟ້າ. ໜໍ່ໄມ້ ໜໍ່ໄມ້ຫຍັງນະຫະ? ມາກ່ອນ ມາກ່ອນ ຖາມກ່ອນ. ນັ້ນຢູ່ບໍ່ນັ້ນນະ? ຂອງປ້າບໍ່ຫະ? ເອີ ມັນຫວານເກີນນະ ຢາກກິນນະນີ້ຫະ. ເປັນຫຍັງ? ໂອ້ ອ້ ຫວານແຮງອີ່ຫຼີ ມັນແຊບ. ແມ່ນ ມັນແຊບ ເຈົ້າຊິຕຸ້ຍ ຕຸ້ຍໆ ສຳອາງນີ້ເດ້. ຂ້ອຍກໍບໍ່ກ້າມາຫາແລ້ວ ຂີ່ລົດຈັກນຳໄປໄດ້ກໍຈົນຍົກລໍ້ໜ້າ ຂ້ອຍກໍບໍ່ກ້າມາແລ້ວວ່າຊັ້ນ. ເອົາ ມັນແຊບ ເອົາ ເອົາ ກິນ ກິນ. ອັນນີ້ກິນເດ້ ກິນ ກິນ. ມັນຫວານເກີນ. ໂອ້ ຢ້ານເຈັບໂຫ ມັນຫວານ. ເອົາ ຄຳສຸດທ້າຍ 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 ຄຳສຸດທ້າຍ. ໄປແລ້ວ ໄປຫາໜໍ່ໄມ້. ຄຳສຸດທ້າຍ ຄຳສຸດທ້າຍກ່ອນ ຄຳສຸດທ້າຍກ່ອນ ຄຳສຸດທ້າຍກ່ອນ. ອໍ ຄຳສຸດທ້າຍ ຄຳສຸດທ້າຍເດີ. ອ້າຍຊິເອົາໄປໃຫ້ແມວ ອ້າຍມີກິນໄດ້ສະພາວະອີ່ຫຼີ. ຂະໜົມອັນນີ້ເດ້ ບໍ່ ເປັນຫຍັງ? ອ້າຍມີມັກກິນ ມັນຫວານເກີນເດີ. ອັນນີ້ມັນບໍ່ໄດ້ຫວານ ອັນນີ້ມັນຈະແຄດ. ຂ້ອຍມັກໄກ່ນ້ອຍເຈົ້ານີ້. ເອົາໄປກິນລອງເບິ່ງນີ້. ອ້າວ ມີເຍອະຄືກິນ. ກິນ ກິນແລ້ວ. ອັນນີ້ເຍອະ ເພິ່ນແກະແລ້ວກິນມີໝົດເດ້. ເຈົ້າກິນບໍ່ນ້ຳຫອມ? ເປັນໄດລະ? ເອີ ກິນຢູ່ແມ່ນຊະ ລອງເບິ່ງ ລອງກິນຊື່ໆເດ້. ແຊບ. ແຊບບໍ່? ມັນນະ ມັນຄືກັນບໍ່ກັບອັນຂະໜົມທີ່ອ້າຍຊື້ມາໃຫ້ນະ? ບໍ່. ໂຕນີ້ມັນຊິມັນກວ່າກັນເນາະ. ເຫັນຮອດບ້ານຮອດເຮືອນ ຄວາມແຊບ. ໄປລະ ເຈີຄູ່ເດ້. ກູຢາກກິນນ້ຳ ຢາກກິນນ້ຳ. ນ້ຳນະ ມີບໍ່ນ້ຳ? ມີຢູ່ຕຸກໜຶ່ງ. ໄປ ໄປເອົາ. ໄປແລ້ວ ໂອ້ ໄປໝົດແລ້ວ. ເຈົ້າເຫັນຂະໜົມ ເຈົ້າເດ້. ຂະໜົມເດີ ຂະໜົມເດີ. ນັ້ນແຫຼະ ໄປ. ຂະໜົມເດີ ຕໍ່ຫຼາຍ ຢ່າຕໍ່ຫຼາຍເດີ ຂ້າເອີຍ. ຕໍ່ຫຼາຍບໍ່ໄດ້. ໄດ້ບໍ່? ມັນຢູ່ຢູ່ບໍ່? ມັນຫັກເດ້. ຈະທຳໄດ້. ເຫັນບໍ່? ເຂົາແກ່ເພິ່ນ. ແກ່ຢ່າງຕ່ອຍ. ແຕ່ວ່າເຂົາແກ່ລົດຕັງລົດສາແມ່ນ. ຂ້ອຍຈະໄປຫາໜໍ່ໄມ້ເດ້. ເຈົ້າເຄີຍກິນບໍ່ໜໍ່ໄມ້? ຂ້ອຍກໍສາມາດແກງເປັນໄດ້ໜໍ່ໄມ້ ແຕ່ວ່າຊິແຊບຫຼືບໍ່ແຊບບໍ່ຈັກ. ມາກິນແນະນຳນະ. ເຄີຍກິນບໍ່ແຫຼະແກງໜໍ່ໄມ້ຮະ? ໄປຫາມາແກງໄປ ເວົ້າອີ່ຫຼີໄປ. ຄັນມັນໄດ້ນີ້ຊິແກງສູ່ກິນເນາະ. ໄປ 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 ໄປຫາເລາະເບິ່ງໜໍ່ໄມ້ປະ ພໍໄດ້ແກງຕອນເພນມາ. ຄັນໄດ້ໜໍ່ໄມ້ນີ້ຊິຢູ່ນຳນະ ແກງເພນນີ້. ແຕ່ວ່າເມື່ອກີ້ໄດ້ລົດຖີບມາ. ອັນນີ້ ໄປເອົາກະຖາງໄວ້. ເອົາ ເຈົ້າເປັນຄົນຖືກະຖາງ. ເອີ ໄດ້ຖືເຊມບໍ່? ໄອ້ຂີ້ເດ້ ບໍ່ ມັນຊິບໍ່ໄດ້ຂຸດກະປູມາເດ້ ຂຸດກະປູ ຂຸດຈຸຈີເດ້. ໂອ້ ໄດ້ເຊີຍວ່າ ເດ້ ມັນກໍໄດ້ຢູ່ເດ້ ໄດ້ຢູ່ ໄດ້ຢູ່. ເອົາ ສຽມນີ້. ໂອ້ຍ ເພິ່ນວ່າ ເຮີ ບ່າວບັງຖືກະຖັງເດີ ວ່າຊັ້ນ. ຢູ່ໃສລະກະຖັງນ້ອຍຫະ? ວ່າຢ່າໄປເລັ່ງຈ້ຳເດ້. ໄດ້ບໍ່? ຄາວໜຶ່ງເດີທຸກຄົນເດີ. ເອົາກະຖັງກັນ. ອ້າວ ອຶບ ຂີ້ຄ້ານຢ່າຫ້າວທາງໃນນະ. ອຶບ ນີ້. ເລັ່ງແລ້ວນະ. ນີ້ ເຂົາວ່າຊັ້ນນະ ເກັ່ງມາອີກໜ້ອຍໜຶ່ງເນາະ. ກຸກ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  ຂໍດຽວໄປ ເຮົາບໍ່ໄດ້ກິນຂະໜົມເຈົ້າເລີຍ. ມາ ໂທລະສັບນະ ຖືໄວ້ໃຫ້ນີ້ ຈະໄດ້ພັດເຂົ້າມາຫາ ບໍ່ເຫັນໂທລະສັບ ເຫຍອີກແລ້ວ. ເຮົາຍັງກິນແຊບໆ ຂະໜົມແມ່ນ ຕູ້ໄປໝົດເລີຍລະ. ລົມກໍພໍດີມາເລີຍ ລົມນະກໍໄດ້ ພິລຶກ ຈະວ່າພັດຫຶ້ນໄປບາດດຽວໝົດເລີຍທຸກຄົນເລີຍ. ມາແຕ່ບໍ່ຄົນຖື ໄມ້ຖື ເອີ ອັນນະ ໃສ່ຜ້າ ຈຸຈີກໍມີບໍ່ ຢູ່ໃນຂີ້ງົວຫາຍາມນີ້ຫະ? ມີ. ແກງໃສ່ໜໍ່ໄມ້ນີ້ ແກງໄດ້ບໍ່ລະ? ເຮົາຈະເອົາມາຂົ້ວກິນດີກວ່າ. ຂົ້ວກິນ. ເອົ້າ ຂົ້ວກໍຕ້ອງໃສ່ອັນນັ້ນຕິ ໃສ່ແມງຂະນູນ. ຂົ້ວບໍ່ໃສ່ແມງຂະນູນກໍໄດ້. ເອີ ສາຍຟ້າ ຈະເບິ່ງໃນໄກ່ເຈົ້າມັນມານຳ. ສາຍຟ້າຊິພາໄປອັນນັ້ນເນາະ ເຊັ່ນວ່າອັນເຂົາຈູດແລ້ວມັນອອກຫັ້ນນະ. ຜູ້ໃດຈູດອັນນີ້ນະ ໝຸ່ນໝົດເລີຍ. ຮະ? ໄໝ້ໝົດເລີຍ. ປາຈະຊິບໍ່ຮ້ອງບໍ່? ໄຟລາມນະ ມັນໄໝ້ມາແຕ່ພຸ້ນບໍ່? ເອີ ໄດ້ຈັກມື້ແລ້ວນີ້ ເຂົາຈູດນີ້? ເອີ ໄຟລາມມາສວນອ້ອຍ. ເອີ ໄຟລາມສວນອ້ອຍ ໄຄຢູ່ເນາະ ເຮືອນເຈົ້າມັນບໍ່ໄດ້ໃກ້ກັບອັນນັ້ນເນາະ ຢ້ານແບບມັນລາມໄປໃສ່ເຮືອນນັ້ນນະ ສາຍຟ້າ. ເຂົາດັງໄຟແລ້ວເຂົາເລີຍມອດ. ເອີ ແມ່ນບໍ່ ເຂົາຕັ້ງຈູດບໍ່? ສາຍຟ້າ ຢູ່ອັນນັ້ນມີບໍ່? ຢູ່ໜອງສະເຈົ້າມີຊະບໍ່ ອັນກໍໄຜ່ຫັ້ນນະ? ບໍ່ ເອີ ລົງໄປເບິ່ງໜອງບໍ່? ໂອ້ຍ ລົດຈັກເດ້ ຄັນເຂົາເອົາລົດຈັກໄປເຫຼືອແຕ່ຮອຍມັນເດີ. ເອີ ເປັນຫຍັງຊິລົງໄປ? ໄປເນາະ. ເອົ້າ ນົກອີ່ຫຍັງນັ້ນ ນັ້ນ ນົກຫຍັງ? ບໍ່ຮູ້. ຮະ? ບໍ່ຮູ້. ມັນນອນຢູ່ນີ້ບໍ່ວະ? ຫາໃຊ່. ຮະ? ໜໍ່ໄມ້ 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 ຢູ່ໃສ? ເອີ ຕໍ່ໄປຊິມາເຫັນ. ເອີ ໝຸ່ນຄັກອີ່ຫຼີ. ເຈົ້າຕັ້ງນ້ຳມາຫົດເດີ ມັນຈັ່ງເຫັນ. ເຂົາໄຖໃໝ່ເລີຍເນາະ ພຸ້ນ ແຕ່ວ່າ ຈະຄືອັນນັ້ນນະ ໂຕເຂົາຈູດໃໝ່ໆຫັ້ນເນາະ. ໂຕເຂົາຈູດໃໝ່ໆຫັ້ນນະ. ອັນນັ້ນມັນຍັງປົງໄດ້ຢູ່ ອັນນີ້ປົງບໍ່ໄດ້ເລີຍເດ້. ບໍ່ ຄັນຝົນຕົກໃສ່ນີ້ສາມາດປົງ. ຢ່າວ່າອັນໄຟໄໝ້ແຫຼະ ອ້າຍຄິດວ່າໄຟໄໝ້ ເພາະວ່າອ້າຍເຫັນຢູ່ໃນຄລິບເພິ່ນວ່າອັນໄຟໄໝ້ ໄຟໄໝ້ກໍໄຜ່ສາຍຟ້າວ່າຊັ້ນ. ອ້າຍກໍເລີຍວ່າ ເອົ້າ ຈັກວ່າໜໍ່ໄມ້ອອກບໍ່ຈັກຫັ້ນນະ. ອ້າຍກໍເລີຍຢາກຊວນເຈົ້າມາເບິ່ງຫັ້ນນະ. ເຫັນສະພາບມັນແລ້ວ. ເຫັນສະພາບອ້າຍແລ້ວແມ່ນບໍ່? ຫຶ? ເບິ່ງທາງນີ້ເດ້. ມັນແຫ້ງເນາະ ໃບໄມ້ຫຼາຍເດ້ບ່ອນນີ້ເນາະ. ມັນຊິເຫັນຢູ່ບໍ່ ແບບນັ້ນບໍ່ ຫາໜໍ່ໄມ້? ເອົາເປັນຊະ. ເອີ ແລ້ວກໍ ເປັນຊິໄດ້ແໜງມັນກໍບໍ່ໄດ້ເນາະ. ເລາະເບິ່ງທາງນີ້ຕິ. ນີ້ ຮະ? ຫ້ວຍ ຫ້ວຍ ຄືຕົວະກັນ. ກ່ອນນະ ກ່ອນນະ ສາຍຟ້າ ເຮົາເບິ່ງກ່ອນນະ. ຮະ? ເອີ ບໍ່ ອ້າຍແນມເບິ່ງຂຽວໆ ອ້າຍວ່າໜໍ່ໄມ້. ນີ້ເນາະ ໂຕນີ້ຍັງບໍ່ລອດຢູ່ໃດ ລອດບໍ່? ນະ. ເອີ ບໍ່ແມ່ນຖຽງບໍ່ຕະກີ້ນະ ຢູ່ນີ້ຫະ? ຢູ່ນີ້ນະ. ເອີ ລົມແຮງເນາະບ້ານເຈົ້າເນາະ. ບ້ານອ້າຍບໍ່ມີລົມໃດ. ເປັນຫຍັງ? ບໍ່ມີ. ເຈົ້າບໍ່ເປັນລົມນີ້ ມີແຕ່ແດດ ມີລົມ. ປ້າ ລົມແຮງອີ່ຫຼີທຸກຄົນ. ໄປມາເບິ່ງກ່ອນນີ້ແລ້ວກໍເມືອປະ. ເອີ ເຫັນບໍ່ ລົມເຫັນມາ. ຫ້ວຍ ເຫັນບໍ່ ໃຫ້ຂ້ອຍຖືກເລກແດ່ຕິມື້ແລງຊະ. ໃຫ້ຂ້ອຍຖືກເລກແດ່ ເວົ້າອີ່ຫຼີ. ຂ້ອຍຊິທ່ຽວມາຫາເຈົ້າໝົດເດືອນເລີຍເດືອນນີ້ຫະ. ຂ້ອຍຊິມາເຊົ່າຫ້ອງແຖວນີ້ເລີຍ. ເຫັນບໍ່ ລົມບໍ່ເຫັນມາ. ແໝ ເວົ້າໄປທາງອື່ນເລີຍ. ລົມມາ ໃຫ້ມັນມາລົມ. ເອົ້າ ໃຫ້ຖືກເລກແດ່ຕິຊະ. ເວົ້າເດີ ໃຫ້ຖືກເລກເດີ ບ່າວບາງເດີ. ເລກ ເອົ້າ ຈັ່ງຊິໄດ້ມາຫາເດີ ເຈ້ສາຍຟ້າເດີ. ເອີ ເວົ້າໄປທາງອື່ນເສີຍ. ໄຟໄໝ້ຕາຍໝົດແລ້ວນີ້. ນີ້ ໜໍ່ໄມ້ນີ້ນະ ໜໍ່ໄມ້ຫຼາຍປີເນາະ. ໜໍ່ໄມ້ 5 ປີ. ໃຜມານະ? ເຈົ້າມາ. ເອະ ເອະ ແມ່ນບໍ່ເນາະ? ລົດເຈົ້າ ເຈົ້າບໍ່ມີໃຜ ກໍຊິມີເຈົ້າ ເນາະ. ມີໃຈບໍ່ໄດ້ບໍ່ ມີໃຈ ມີແຕ່ເຈົ້າ. ຄືເຮົາເຫັນຕິກຕອກ ເປີດກ້ອງໃຫ້ແດ່ ຄືເປີດໃຈໃຫ້ເຈົ້າ. ເອີ ເປີດໃຈບໍ່ໄດ້ບໍ່ ບໍ່? ເອີ ຈິລໍບໍ່ແມ່ນໃຫຍ່ໝົດແລ້ວນະ. ຂຸດຈິລໍບໍ່ນີ້? ຂຸດຂວາຍ ຂຸດຂວາຍຈິລໍ. ຂວາຍຈິ ບ້ານຂ້ອຍນະເອີ້ນຫູຈິລໍເດ້ ບ້ານເຈົ້າເອີ້ນວ່າໃດ? ຫູຈິລໍ ຫູຈິລໍຄືກັນນະ. ອ້ຍ ຊິຂຸດທັນຢູ່ບໍ່ດິ? ຄັນທັນເປັນຫາກັນປັດ ຕົ້ມຫຳຫັ້ນແຫຼະ. ໃຫ້ເຮົາເດີ 10,000. ວ່າຊິເອົາເງິນມາໃສລະ? ໃຫ້ເຮົາເມືອນຳແຕ່ລະກະ. ເອີ ບໍ່ຍາກນະ ເວົ້າເລື່ອງນັ້ນນະ ຂ້ອຍຊິເອົາເມືອຖິ້ມໄວ້ແຖວປ່າອ້ອຍຫະ ເອົາບໍ່ແຫຼະ? ບໍ່ໄດ້ຍາກ ຈະຖິ້ມໄປກະ ຂ້ອຍຊິຖິ້ມໄວ້ແຖວປ່າອ້ອຍ ໃຫ້ເຈົ້າຢູ່ນຳຜີກອງກອຍ. ຜີກອງກອຍເຮົາບໍ່ໄດ້ຍາກ. ເອົາເຮັດໝູ່ບໍ່? ສາຍຟ້າ ສາຍຟ້າເອີຍ ຈັບເປັນໝູ່ເລີຍ. ໄປໃສ່ແຫ້ວນຳຂ້ອຍບໍ່? ໄປຢາມໄຊນຳຂ້ອຍບໍ່ ສາຍຟ້າ? ຢ້ານສຽງມັນເຢັນກວ່ານີ້ເດ້. ສາຍຟ້າ ໄປຢາມໄຊນຳຂ້ອຍບໍ່? ມືມັນຍາວໆເດ້ ເຂົາວ່າ ສາຍຟ້າ. ຜີກອງກອຍຫະ ບໍ່ໄດ້ຢ້ານ. ເຂົາວ່າຕີນມັນຊິຍ່າງກັບຫຼັງໄດ້ແມ່ນອີ່ຫຼີນະ. ເຂົາບໍ່ຮູ້. ເອົາເວລາມັນຍ່າງໄປເດີ. ໄປເມືອ ຮະ? ໄປເມືອນີ້ ເຈົ້າ ຮູ້ຈັກຢ້ານແລ້ວ ເຂົາແບບນີ້ໄດ໋. ໄປເມືອເຈົ້າ. ເອີ ຕົວໃຫຍ່ເດ້ນີ້ ຈິໂປມ ຈິໂປມ ແກງໃສ່ໜໍ່ໄມ້. ຄືມີໜໍ່ໄມ້ເນາະ. ໂອ້ ອັນນີ້ກໍແມ່ນບໍ່ນີ້? ແມ່ນບໍ່ນີ້? ໂອ້ ເພິ່ນຮູ້ຈັກເດ້ ຕົວໃຫຍ່ຕົວນ້ອຍນີ້ທຸກຄົນ. ບ້ານເຈົ້ານີ້ຄັນແດດນີ້ຮ້ອນໂລດເນາະ ແມ່ນບໍ່? ເຢັນໄດ໋. ເຢັນບໍ່? ນີ້ເຈົ້າຮູ້ຫຍັງ? ຮູ້ກະປູ. ເຈົ້າເດ້. ຮູ້ກົບ. ບໍ່ ເອົ້າ ລໍລຸ້ນ ຄັນມີກົບໃຫ້ເລີຍ 10,000. ນີ້ເຫັນບໍ່ ມັນຄືໃຫຍ່. ເອີ ຄັນມັນມີກົບໃຫ້ເລີຍ 10,000 ເດີ. ໂອເຄເດີ. ຄັນມັນບໍ່ມີເດ້ ບໍ່ມີຂ້ອຍເມືອເລີຍ. ໄປຮອດນີ້ເມືອເລີຍ. ສາຍຟ້າວ່າ ຄັນມັນແມ່ນກະປູເດ້ ໃຫ້ 10,000 ບໍ່ໃຫ້. ບໍ່ໄດ້ ບໍ່ໄດ້. ຫື ບໍ່ໃຫ້ແລ້ວເນາະ. ເວົ້າເລື່ອງກົບເນາະ ບໍ່ໄດ້ເວົ້າເລື່ອງກະປູ. ບໍ່ໄດ້ເດີ ເວົ້າອອກເລີຍ. ນຶກຈ່າຍມາໂລດເຈົ້າ. ປຸ້ນເອົາເງິນນີ້ເດ້ເພິ່ນເນາະ. ປຸ້ນເງິນທາງອ້ອມໄປເດ້ເພິ່ນ. ມັນຊິທັນຢູ່ບໍ່? ອັນນັ້ນໝຸ່ນໝົດແລ້ວຄັນນາ. ໄປ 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 ໄປ. ບໍ່ນະ ມັນຊິຂາດນະຄັນນາ ວ່າ ໄປກ່ອນ. ຢ້ານມັນມີແມ່ນອັນ ມີແມ່ນກະປູ ແລ້ວແມ່ນເປັນງູເລີຍວ່າ. ເຈົ້າເຫັນບໍ່ ຄລິບໜຶ່ງ ມີອີຕາໜຶ່ງ ລາວໄປຢືນຢູ່ແຄມນ້ຳ ງູເຫຼື້ອມນີ້ແຫຼະ ມັນສົກທ້ອງລາວ ລາວກະໂດດນ້ຳເລີຍ. ຮອດພີ້ບໍ່ດິນເຈົ້ານະ? ໄປຄາກົກອັນນີ້ ນີ້ ໄປນີ້ ໄປຮອດໃສລະ? ໄປຮອດພຸ້ນບໍ່? ບໍ່ເດ້ ຕົວວ່າ ຕົວບ່ອນເຮົາກິນ ວ່ານີ້ ຕົວບ່ອນເຮົາກິນເຂົ້ານະ. ເອີ ແລ້ວກໍໄປພຸ້ນເລີຍ ບ່ອນທີ່ເຮົາກິນຕົ້ມໝີ່ນະ. ເອີ ກໍກວ້າງເຕີບ. ຕົວນະ ເກົ້າໄຮ່ເຈົ້ານັບເອົາ. ເອີ ເກົ້າໄຮ່. ເບິ່ງງາມເນາະ ເຮືອນເຈົ້າເນາະ ແນມໄປທາງນີ້ເນາະ ມີຫ້ອງນ້ຳ ມີເຮືອນໄຜ. ເຈົ້ານັບເອົາ ມີເກົ້າໄຮ່. ມື້ໃດລະອ້າຍເຈົ້າມາ? ມື້ອື່ນ. ເຈົ້າໄປຢູ່ຜູ້ດຽວ ຢ່າລືມເດີ ເຈົ້າຢູ່ຜູ້ດຽວ ອັດປະຕູປະຕ່າງເດີ ສາຍຟ້າເອີຍ ຢ້ານເດ້. ບໍ່ອັດ. ໂຈນຫຼາຍນະຄຸມື້ນີ້ ເບິ່ງແດ່ ເຂົາດຶງທອງ ດຶງປຸ້ນເອົາເງິນເອົາຄຳ. ໂອ້ ຢ້ານ ຢ້ານ ສາຍຟ້າເອີຍ. ບໍ່ມີເງິນນີ້. ນັ້ນແຫຼະ ເຈົ້າ ປຸ້ນໂຈນກ່ອນເລີຍ. ກໍເປັນໂຈນຜູ້ສາວໄຄແດ່ເດ້ ເປັນໂຈນໄວລຸ້ນນີ້ກໍມີກ້າຄືກັນເດ້. ຄັນເປັນໂຈນຜູ້ສາວຂ້ອຍຊິສູ້ຄືນຢູ່ເນາະ. ຄັນເປັນໂຈນຜູ້ຊາຍແລ້ວຂ້ອຍມີສູ້ນະ. ຄັນເປັນໂຈນຜູ້ສາວລະຢ່າເດ້ເຈົ້າ ໄປປຸ້ນຄືນວ່າຊີ້. ຕອນປຸ້ນຂ້ອຍໂຈນຜູ້ສາວ. ໂອ້ ແດດແຮງອີ່ຫຼີເດີພໍ່ແມ່ພີ່ນ້ອງເອີຍ. ເພື່ອນຜູ້ສາວກໍຊິຢ້ານ. ກົກອີ່ຫຍັງກ່ອນນີ້ຫະ? ກົກກຸງບໍ່? ກົກກຸງ. ອັນນີ້ໝາກກຸງບໍ່ນີ້ ຫຼືໝາກຍາງ? ແກງໃສ່ກັນ ໝາກເຈັບເດີ. ນີ້ໆ ລອງມາດູນີ້. ແກງເຮັດໄດ້ເລີຍ ລອງແກງໄປພຸ້ນດູ. ບໍ່ ເອີ ມັນປິ່ນເນາະ ບັກປິ່ນ. ນີ້ໆ ຄຸມນີ້ ໃຊ່ປະ? ແມ່ນຢູ່ບໍ່ລະ? ບໍ່ແມ່ນ ຄວາຍຊ້າງ. ອັນນັ້ນນີ້ ມັນຝົນມີຕົກເນາະ ຝົນມີຕົກແລ້ວມັນບໍ່ຢາກອັນນັ້ນປານໃດນະ. ທາງນີ້ອ້າຍວ່າ ເອົາທາງນັ້ນເນາະ ແມ່ນຢູ່ບໍ່? ໃຫຍ່ສ່ຳໂຕນີ້ຢູ່ບໍ່ເນາະ? ພໍ່ເຖົ້າເຈົ້າບໍ່ໄດ້ອອກມາເລີຍບໍ່? ບໍ່. ເຈົ້າວ່າເພິ່ນມາຫຼິ້ນນຳເຈົ້າ. ເຈົ້າເດ້. ປີໃໝ່ນີ້ເຈົ້າບໍ່ໄດ້ເຂົ້າໄປຫາເພິ່ນບໍ່? ບໍ່. ແມ່ໄດ້ມາບໍ່ປີໃໝ່? ບໍ່. ເພິ່ນໂທມາຫາຢູ່ແຕ່ວ່າ. ໂດຍ. ເຈົ້າເດ້? ຂ້ອຍບໍ່ໄດ້ໂທຫາໃຜເດ້. ອ້າວ ເຈົ້າຢູ່ກັບແມ່ເຈົ້າ. ເຈົ້າບໍ່ຕ້ອງຢູ່ກັບແມ່ເຈົ້າໄໝ? ເຈົ້າໄປໄທໄໝ 5 ເດືອນ. 5 ເດືອນ ໄປຫຍັງ 5 ເດືອນ ໄປເປັນປີໂລດແຫຼະ. ໄປ 5 ເດືອນມັນຊິໄດ້ເງິນເຈົ້າ. ໄປ ໄປເປັນປີແລ້ວ. ໄປ 3 ມື້ອື່ນມາ. ໂອ້ຍ ຊິເອົາເງິນມາໃສ? ເຮັດບັດ 3 ມື້. ເຮັດບັດ 3 ມື້. ບ້ານເພິ່ນເຄີຍໄປ ເຮັດບັດ 3 ມື້. ມື້ອື່ນ. ເຮັດແລ້ວນີ້ ເຈົ້າຊິໄປອາບນ້ຳອີກບໍ່ນີ້ຮະ? ແມ່ນນະ? ບໍ່ອາບ ເຈົ້າບໍ່ອາບ. ອາບແລ້ວ ຂ້ອຍອາບມາແລ້ວ. ເຈົ້າຍັງບໍ່ທັນໄດ້ອາບນ້ຳ 5 ມື້ເລີຍ. ອ້າໂທ້ ເຮົາໂທຫາແຕ່ເສື້ອໂຕເກົ່າ. ແມ່ນແລ້ວນະ ແມ່ນຄວາມສາຍຟ້າວ່ານະ. ເຮົາໂທຫາແຕ່ມື້ໝູ່ນ້ອງດິເຈົ້າ. ໃຊ່ ເຈົ້າມີຄິດຮອດບໍ່ບ່າວນົງ? ລາວບໍ່ມາ. ຝາກບອກຫຼານໜ່ອຍຕິ ມາຫາຂ້ອຍແດ່ວ່າຊີ້ ນີ້ເວົ້າຜ່ານວິດີໂອນີ້. ລາວບໍ່ມາ. ເວົ້າດູ ເວົ້າດູ. ເວົ້າລາວກໍບໍ່ມາຫາ. ລາວເຫັນນຳມາໂລດນີ້ ຈັກແລ້ວບາງທີຕອນແລງລາວມານອນພີ້ນຳກໍບໍ່ຈັກ. ມັນກໍບໍ່ມາ. ຮະ ມານະຂ້ອຍວ່າ. ຂຸດຈິລໍໂຕດຽວ ຂຸດມີໄວ. ແມ່ນ ເລີກ ເຈົ້າໄປຢືນເອົາຫົວມັນເດີ. ອ້າວ ແມ່ນນະ. ແມ່ນ. ເອົ້າ ມັນກ່ຽວກັນຊະບໍ່? ກ່ຽວ. ເຮັດໄດ້ຈະໃຫ້ຢືນທາງໃດແຫຼະ? ເຈົ້ານະຂຸດບໍ່ໄຫວເລີຍຕິ ຕິນີ້ ໂອ້ຍ ຕາຍ. ເອົ້າ ຂ້ອຍຊິມາຢູ່ພີ້ ເອົ້າ ມັນຊິກັບມາຫາຂ້ອຍບໍ່ແຫຼະ? ຢູ່ທາງຫຼັງມັນຕິ. ຢູ່ທາງກົ້ນມັນບໍ່? ຮະ ໃສລະຫູມັນນະ? ຫັນແບບຫາເຈົ້າອີກເລີຍ. ເອົ້າ ມັນຊິຫຼອກກວນແຮງ. ນີ້ ນີ້ ຮຽບຮ້ອຍ. ໂອ້ ໂຕໃຫຍ່ເນາະ. ຂາຍຢູ່ດອກ ດຸຫາຢູ່ຫາກິນ ສ່ຳກັນກັບນ້ອງອ້າຍເລີຍເດ້ນີ້. ບັກຫຼອຍນະກະດຸຫາຢູ່ຫາກິນນະ. ຈັກມື້ກ່ອນຊິພາມາຫາສາຍຟ້າກ່ອນ ພາມາຫຼິ້ນນຳສາຍຟ້າ. ຫາຮູ້ເດ້ບັດນີ້ ໃຫ້ລາວມາຫາຢູ່ບໍ່ລະ? ເນາະ ເຈົ້າຫາຮູ້ຢູ່ແມ່ບັດນີ້ ເຊື່ອເລີຍ ກໍໄດ້ບັດນີ້. ເອົາເຊື່ອຈະບອກກີ້ໜຶ່ງເດ້ຊະ. ອ້າວ ເອົາຂຸດເລີຍ. ກີ້ໜຶ່ງອັນໃດ? ນີ້ໃສ? ນີ້ບໍ່? ບໍ່ແມ່ນ. ຂ້ອຍວ່າແມ່ນມັນນະແຖວນີ້ ຄຸຍມັນ. ຂ້ອຍປີກາຍນີ້. ໄດ້ຈິລໍສອງໂຕ. ໄດ້ຂຽດໂຕໜຶ່ງ. ຂຽດໂຕໜຶ່ງ ຂຽດຕາປາດ. ຂຽດໂຕໜຶ່ງ. ອຶບ ໂອ້ ໝຸນເລີຍ ໝາກຢາງວ່າຊັ້ນ. ໄປໆ ເຮົາຮົ່ມໄປ ຈະໄດ້ເປັນໄຂ້ເປັນໜາວໄປ. ກິນ 500 ມື້ ລົດຈັກເຈົ້າຂາຍປະ? ຂາຍໄດ້ ຊິມີມາ ໄປຢູ່ເມືອບ້ານນີ້ຊະ. ພານຂີ່ລົດຖີບເມືອບໍ່? ມື້ໃດຊິຮອດ? 2 ມື້ພຸ້ນແຫຼະ. ບໍ່ຮອດ 3 ອາທິດ. ເຂົາຈະໄປໃສລະນະ? ປັ່ນເທື່ອລະຊົ່ວໂມງ. ຫຍັງ? ຂຽດເຮັດ ມາຕົວໝຸ່ນມັນເນາະ. ປັ່ນເທື່ອລະຊົ່ວໂມງ. ປັ່ນເທື່ອລະຊົ່ວໂມງ ປ່ຽນກັນປັ່ນ. ຮອດຊົ່ວໂມງໜຶ່ງ ຮອດຊົ່ວໂມງໜຶ່ງກໍປັ່ນຊົ່ວໂມງໜຶ່ງເນາະ ປັ່ນໄປແລ້ວກໍປັ່ນມາ. ປາດຕິໂທ ເພື່ອຊິຮອດເນາະ. ໄດ້ກັນ ເພື່ອຊິຮອດ ຜູ້ຮອດຮຽມຮອດ. ໂອ້ ລົດແຕ່ງວະ ເດີ ເຂົາເອົາຫຍັງນະ ໂຊລາເຊວບໍ່ໃສ່ຫຼັງມັນນະ ແມ່ນນະ. ແມ່ນອີ່ຫຼີ ຂອງແທ້. ເອົ້າ ແມ່ນອີ່ຫຼີວະ. ອ້າວ ແມ່ນລົດໄຟຟ້ານະເນາະ ເຂົາຕ້ອງໃຊ້ມໍເຕີນະ. ມັນປະຢັດໃຊ້ ມັນກໍຄັກແລ້ວເນາະ. ເຈົ້າ ນ້ຳມັນ ເອົາໃສ່ລົດຈັກເນາະ ເອົາໃສ່ຕິດທາງເທິງມັນ ມັນຕ້ອງໃຊ້ນ້ຳມັນເນາະ. ໂອ້ ມາຫາສາຍຟ້າມັນຄັກແລ້ວ ບັດນີ້ມາຄູ່ມື້ເລີຍແຫຼະ. ໂອ້ ມາແລ້ວຮອດພີ້ເລີຍ. ເອົາ ເພາະວ່າເຮົາຂີ່ກໍເຮົາຕາກແດດເດ້ເນາະ ເຮົາບໍ່ໄດ້ຂີ່ຢູ່ຮົ່ມ. ລົດບໍ່ໃສ່ນ້ຳມັນ. ເຈົ້າກໍບໍ່ຕໍ່ສາຍໄຟມາເຮືອນເຈົ້າມາໃສ່. ຕໍ່ມາພີ້ບໍ່? ໂດຍ ຕໍ່ມາຕາມຫົນທາງ. ເພື່ອຊິຮອດພີ້ ມັນນີ້ແມ່ນລົດໄຟຟ້າເດ້ຫະ. ເປັນລາບມາເບິ່ງ. ຢ່າຊື້ສາຍໄຟແລ້ວມາຮອດບໍ່ໄດ້. ອົາ ທຸກຄົນ ສ່ຳນີ້ແຫຼະ ໃຫ້ນ້ອງເພິ່ນພັກຜ່ອນເນາະ ຫຼືວ່ານ້ອງເພິ່ນຊິໄປຫາອາບນ້ຳບໍ່ ຫຼືວ່າຈັ່ງໃດກໍລໍເບິ່ງ. ບໍ່ໄດ້ສູບເອີ ຕອນແລງກ່ອນ. ເຈົ້າອາບບໍ່ຕອນແລງ? ອາບ ບໍ່ໄດ້ຢູ່ເຮືອນພຸ້ນເນາະ. ເຈົ້ານອນຢູ່ພີ້ ມື້ເຈົ້າຈຶ່ງເມືອ. ບໍ່ຖ່າຍກໍຢ່າບຸນນະ ມື້ອື່ນຈຶ່ງຖ່າຍ. ເອົ້າ ເມຍຢູ່ເຮືອນນັ້ນເດ້ຊະ. ຮະ? ເມຍກໍຄິດຮອດແຕ່ວ່າ ບໍ່ ຢາກພາຜູ້ສາວໄປຫຼິ້ນບຸນຢູ່ວ່າ. ບໍ່ໃຫ້ໄປ. ເຈົ້າເຊື່ອຂ້ອຍຢູ່ບໍ່ ວ່າຂ້ອຍມີຜູ້ສາວຫະ? ອ້າວ ບໍ່ໃຫ້ໄປ ບອກໃຫ້ນອນຄືນນະ. ຫຶ? ເຈົ້າຊິນອນຫຼືບໍ່ນອນ? ຮ້າຍບໍ່? ນອນຫຼືບໍ່ນອນ? ຫຶ? ນອນຫຼືບໍ່ນອນ? ນອນເດີ ນອນເດີ. ຫຶ? ມີໝູ່ເດ້ນີ້ເນາະ. ບໍ່? ບາງເທື່ອໂທບອກແກ້ວມາ. ເອີໆ ໂທບອກແກ້ວມານອນນຳ. ບອກແກ້ວນອນນຳຢູ່ບໍ່? ບໍ່ ໃຫ້ເຈົ້າເລີຍມານອນນຳ. ມາໄດ້ຈັ່ງໂທບອກລາວ. ເຈົ້າຊິນອນຫຼືບໍ່ນອນ? ເຈົ້າຊິນອນຫຼືບໍ່ນອນ? ບໍ່ໄດ້ນອນ. ນອນ ຕ້ອງໄດ້ນອນ. ນອນແນວໃດ ຫາໜໍ່ໄມ້ກໍບໍ່ໄດ້. ກຳລັງໄປຫາເຈົ້າເດີ. ນີ້ ໃຜເວົ້າມາ? ເອີ ເພິ່ນເລີຍເວົ້າຫາ ເຈົ້າ. ຄາວໜຶ່ງໄປເຫັນໜ້າແລ້ວບໍ່? ເຫັນໜ້າແວ່ໆແລ້ວເນາະ. ຂ້ອຍມາຮອດບ້ານເຈລະໝອງແລ້ວ ບອກເຈົ້າຫາ. ເຈົ້າກໍບອກລາວນະແມ່ຫາ. ເອີ ມາກໍມາ ຕົ້ມໄກ່ໃຫ້ກິນ. ເອົ້າ ເຈົ້າມາເລີຍ. ເອົ້າ ແມ່ນບໍ່? ເອີ ເອັດ ເພິ່ນນະ ບອກແກ້ວ. ເອົ້າ ແມ່ນລະ ຖ່າຍຄລິບ ຍົກໃຫ້ເຈົ້າໄດ້ ຍົກໃຫ້ເຈົ້າໄດ້. ຖ່າຍຄລິບນີ້. ເພິ່ນຖ່າຍຄລິບ. ແມ່ນບໍ່? ເອີໆ ແຕ່ເພິ່ນບໍ່ຮັບ ເພິ່ນຄາວຽກເດ້. ເອົາ ສ່ຳນີ້ແຫຼະທຸກຄົນເອີຍ ດຽວລໍຕິດຕາມເບິ່ງຕອນຕໍ່ໄປເນາະ. ນ້ອງສາຍຟ້າເພິ່ນກໍຄືຊິເມື່ອຍ ເບິ່ງແດ່ ເຫື່ອແຕກເຫື່ອແຕນອອກນີ້ ເມື່ອຍນະ ເບິ່ງແດ່ນີ້ ເຫື່ອແຕກເຫື່ອແຕນອອກແລ້ວ ພີ່ນ້ອງເອີຍ. ຂະໜາດປີໃໝ່ສົງການເຂົາກໍຍັງບໍ່ໄດ້ຢຸດເນາະ ລົດນີ້ເນາະ ເຂົາແລ່ນຕະຫຼອດເນາະ. ຂຶ້ນນັ້ນຂຶ້ນນັ້ນເດ້ພີ່ນ້ອງ FC ເອີຍ ທຸກຄົນເອີຍ. ໄອ້ບີເອົາໄປຕັດຫູ ໄອ້ບີເອົາໄປຕັດຫູ ເຮືອນນ້ອງໂຣຈະນາ ລາວໄປຕັດຫູ. ງາມ ງາມເນາະ. ລາວໄປຕັດຊື່ໆ. ເອີ ອັນນີ້ງາມເດ້. ລາວໄປຕັດໃສ່ AI. ເອີ ເອົາໃສ່ AI ຕັດເລີຍ. ມັນກໍ ເອີ ເນີ້ຍ ເບິ່ງ ໃຫ້ເບິ່ງ. ຂ້າງເຮືອນພໍ່ຊ່າງໄດ້ສີຟ້າໆນະ. ເອີ ສີແດງໆນະ ເຮືອນພໍ່ຊ່າງແລ້ວ ລາວໄປຕັດໃສ່. ເອີ ງາມເນາະ. ເອີ ລາວໄປຕັດໃສ່ຫູ. ນ້ອງໂຣຈະນາຈັກປີລະ? ໂອ້ໂຫ. ແລ້ວໄດ້ຫຼິ້ນນຳກັນນຳບໍ່ ມ່ວນຢູ່ບໍ່ຫຼິ້ນນຳ? ເຄີຍຫຼິ້ນນຳຜູ້ຍິງຢູ່ບໍ່? ຄັ້ງແລກເລີຍນະ? ບໍ່ເລີຍ ຫຼິ້ນຕະຫຼອດແຕ່ກີ້. ເອີ ແຕ່ກີ້ໝູ່ຫຼາຍເນາະ. ນີ້ ຍາມຈົນໄມ່ມີເພື່ອນເລີຍ. ເອີ ຮູບໂຕນີ້ເຈົ້າເອົາໃຫ້ເບິ່ງນະ ເພິ່ນພາກັນເຮັດຫຍັງລະ? ອ້າຍຄິດວ່າອັນພາກັນເຮັດອັນຫຼັງຄານີ້ບໍ່? ຂົນຟືນບໍ່? ຂົນຟືນມາໄວ້ດັງໄຟ. ບໍ່ ຄືເພິ່ນຖ່າຍກັບແມ່ ຖ່າຍໜ້າປົກ. ເອີ ຖ່າຍໜ້າປົກໄວ້ຊື່. ເຈົ້າມັນແຈ້ງຢູ່ບໍ່ນະ? ນີ້ໄອ້ບີລາວມາມື້ນະ. ອ້າວ ສຽງຫຍັງນະ? ສຽງເຈົ້າ. ໝາເຫົ່າ. ສຽງເຈົ້າ. ເອີ ສຽງໝາເຫົ່າ ຈະໄປໃສ່ໝາເຫົ່າ. ການແມ່ນເດ້. ໄປຂຶ້ນໄປນຳ ໄປນຳໝາເຫົ່າເລີຍອະ. ໄປໄຖ່ຊີວິດເນາະ ແມ່ນໂຕ 200,000 ບໍ່ໄດ້ຈັກໄປໄຖ່ຊີວິດ. ເອົາມາ ມາວຽດ ເອົາມາ ມາໃຫ້ຂ້ອຍກ່ອນເນາະ. ຕີຫວຽດເລີຍ ຫວຽດໝາຍມາກະ ພໍດີມັນຊິຈັບຍັນເຮົາກົງມັນນະ ຊິໄດ້ໄປແທນມ້າເລີຍແຫຼະ. ຕີມັນເລີຍ ຕີຫວຽດ. ເອີ. ໂຕ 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 ໂຕ. ພໍດີໝຸ່ນເລີຍເນາະ. ເອົາ ມີຄົນມາຂໍດອກຫຼາຍ ເອົາເລີຍ ເອົາໄປ. ໜຶ້ງແລ້ວເຂົ້າຫະ. ມາເຮົາກໍປ່ອຍ ເຈົ້າເດ້ໜຶ້ງແລ້ວ. ຮຽບຮ້ອຍແລ້ວ. ເຈົ້າຢາກແລ້ວເຂົ້າ. ຍັງ ເຮົາກໍກິນເຂົ້າແລ້ວກໍມາຫາເຈົ້າໂລດນີ້. ບໍ່ເຊື່ອດອກ. ອ້າວ ບໍ່ເຊື່ອແລ້ວ. ເຈົ້າຢູ່ຕອນເພນຫຼືຮອດຕອນແລງ? ຕອນເພນ. ລາໄປນອນ ເຂົ້າຍັງບໍ່ໄດ້ເລີຍນະ. ເອີ ນອນກໍນອນ. ເອີ ນະ ລໍຕິດຕາມເບິ່ງພໍ່ແມ່ພີ່ນ້ອງ ດຽວນ້ອງສາຍຟ້າ ດຽວນ້ອງສາຍຟ້າຊິໜຶ້ງເຂົ້າໜຶ້ງນ້ຳ ກໍຈັ່ງໄປເບິ່ງເນາະ. ຢູ່ຜູ້ດຽວກໍຊິ ມີບໍ່ແບ່ງສາມເຈົ້າ? ມີຢູ່. ຊື້ນຳກັນຕິເຮົາ. ມັນຊິກົມບໍ່? ຊື້ນຳກັນຕິ. ເຈົ້າໄປສາມເພີແບ່ງໃຫຍ່ຢູ່ໃນນີ້ເດ້. ບໍ່ມີ. ເອົ້າ ເພີແບ່ງບັກໃຫຍ່ຫະ. ນີ້ແຫຼະ. ໃສ່ ງອາທິດແບກຍ່າງເລີຍ ຄືເຂົາໃສ່ລົດກີ້ໜຶ່ງ. ໄປໃສກໍອ້ອງຍ່າງໄປ. ເຂົາຖາມເຮັດຫຍັງອັນນີ້ power bank ວ່າຊີ້ ເນາະ. ບໍ່ແມ່ນ power bank power bank ວ່າຊີ້ power bank ມັນຄືບໍ່ມີຫົວສາ ແບກໄປໝົດນັ້ນແຫຼະກະດານໄຟ ເນາະ. ມັນແບກບໍ່ເປັນ. ເອົາ ໄປລໍຕິດຕາມເບິ່ງ. ແຂງໄດ້ຈັກແມງ ແມງຂະໜູນ ແມງຂະໜູນຍາມນີ້ບໍ່ມີ ໝົດແລ້ວເນາະ. ຢາກກິນແມງແຄງ ຫຼືຈັບແມງຂະໜູນ. ຢາກກິນແມງຈັກຈັ່ນ. ແມງຈັກຈັ່ນບໍ່ມີ. ຈັກຈັ່ນກໍໄມ່ມີ ຂະໜູນກໍໝົດເນາະ ຍາມນີ້ຫະ. ມີແຕ່ແມງແຄງ. ດຽວໄປຕິດຕາມເບິ່ງຕອນທີ່ເພິ່ນໜຶ້ງເຂົ້າໜຶ້ງປາໄປ ພີ່ນ້ອງເອີຍເນາະ. ເຈົ້າຊື້ມາແລ້ວບັດຕັ້ງອື່ນ ເຮົາຊິເອົາໄປຕິດຈີລໍ. ຕິດຈີລໍ ຕິດໃສ? ຕິດຢູ່ ແຫຍ່ເຂົ້າໄປບໍ່? ມັນຕິດແລ້ວດຶງອອກມາບໍ່? ມັນຕິດໄດ້ບໍ່? ໄດ້ ເອົາມາຕິດຂົນໄກ່. ຕິດຂົນໄກ່ ໄກ່ເຫັນປີ້ນບໍ່ໄດ້. ພໍດີແລ້ວ ມັນຊິເປັນໄກ່ປີ້ງແລ້ວ. ໄກ່ເລື່ອງໄດ້ຂ້າງໃດກໍໜັກ ຂ້າງໃດກໍໜັກ ມັນປີ້ນເຂົ້າເຮືອນນຳບໍ່ໄດ້. ມັນຍັງເຂົ້າຢູ່ເນາະ. ເອົາໃຫ້ກິນເດີ. ເມື່ອຄືນນີ້ນອນເດິກ 5 ໂມງເຊົ້າ ເມື່ອຄືນນີ້. ຈ້າ ຂ້ອຍນອນນະ 12 ໂມງ. ເຮົານອນກໍຄືກັນ ເຮົາ ຂ້ອຍຕັດຄລິບນີ້ທັນແລ້ວ. ເຮົານອນຊ່ຳເຈົ້າ ຕ້ອງເຮົາແຊັດຫາເຈົ້າພຸ້ນແຫຼະ. ຊ່ຳນະ ນັ້ນແຫຼະ ອ້າຍກໍຕັດຄລິບຢູ່ຕອນນະ. ຄືເຈົ້າແຊັດຫາເຮົາລົງເບິ່ງພຸ້ນແຫຼະ. ອ້າຍວ່າສາຍຟ້ານອນແລ້ວບໍ່ຕາເວັນ. ໄປທຸກຄົນເອີຍ ໄດ້ຊ່ຳນີ້ເດີ ໃນວິດີໂອໜ້າພໍ້ກັນໃໝ່ທຸກຄົນ. ລໍຕິດຕາມ ແລະ ເປັນກຳລັງໃຈໂດຍ ສະບາຍດີເນາະ. ໂດຍ ຢູ່ດີມີແຮງເດີພີ່ນ້ອງເດີ. ສະບາຍດີປີໃໝ່ໝົດທຸກຄົນເດີພີ່ນ້ອງເອີຍ. ສະບາຍດີປີໃໝ່.